ຊິມາເລົ່າເລື່ອງເຫດການມື້ນີ້ເນາະ ຮຽນຂັບລົດອອກທາງໃຫຍ່ຄົນດຽວ ຕຳຫຼວດກັກ. ສຸເຈົ້າ ຂ້ອຍແຮງຢ້ານເນາະ. ປ້າດ ສົມມຸດສົມໂຄ ຕອນນີ້ຄືຂ້ອຍຮອດເຮືອນແລ້ວເດີເນາະ ກະຄືຊິມາເລົ່າສູ່ຟັງເນາະ. ເລີ່ມແລກເນາະ ເລີ່ມແລກກະຄືຂ້ອຍນະ ໄດ້ລົດມາເນາະ ຊື້ລົດມາຫັ້ນປະມານ 8 ປີລະສຸເຈົ້າ ແຕ່ວ່າຍັງບໍ່ທັນໄດ້ເຄີຍຂີ່ລົດອອກໄປນອກທາງເນາະ ຂັບລົດເອງອອກໄປນອກທາງໃຫຍ່ຈັກເທື່ອເລີຍສຸເຈົ້າ. ມີແຕ່ວ່າຂ້ອຍຕູດມ້ຽນເນາະ ເລັກນ້ອຍ ຖອຍອອກຖອຍເຂົ້າ ແລ້ວກະຂີ່ແຖວບ້ານນອກເຮົາເນາະ ກະຢູ່ແຖວເລກ 1 ຫຼືເລກ 2 ປະມານນັ້ນສຸເຈົ້າ. ຜ່ານມາ 8 ປີ ທີ່ວ່າຄຸນສາມີເພິ່ນແອບໃຫ້ ຂ້ອຍກະບໍ່ທັນໄດ້ອອກໄປເນາະ ລະມື້ນີ້ໄດ້ໂອກາດສຸເຈົ້າ ຂ້ອຍກະເລີຍລອງເນາະ ລອງວ່າ ກູຊິບໍ່ເປັນນຳເຂົາບໍ ຄິດໃນໃຈຫັ້ນນະ ກູຊິບໍ່ເປັນນຳເຂົາບໍ. ຂ້ອຍກະເລີຍລອງໄປສຸເຈົ້າ ເຂົາຄືວ່າເປັນ ບາດເຮົາມີລົດທັງທີອີ່ຫຍັງເຮົາຊິບໍ່ເປັນ ປະມານນີ້ຫັ້ນນະ. ຄັນເຮົາມີລົດລະເຮົາຂັບລົດບໍ່ເປັນ ມັນກະສ່ຳບໍ່ມີເນາະສຸເຈົ້າເນາະ. ຖ້າວ່າຜົວບໍ່ຢູ່ ຜົວໄປຫັ້ນໄປນີ້ນະ ເຮົາຊິໄປເອງບໍ່ໄດ້ບໍເນາະ ຫຼືວ່າມີເຫດສຸກເສີນ. ຂ້ອຍກະເລີຍແບບຕັດສິນໃຈອອກໄປນອກທາງເນາະ ເລື່ອງຂອງເລື່ອງ ຂ້ອຍກະຂີ່ລົດອອກໄປ ແລ້ວພໍຂີ່ລົດເນາະ ຕັ້ງແຕ່ສະພາຍເນາະ ອອກໄປຮອດໜອງຫອຍ ໃກ້ໜອງຫອຍຈະມີດ່ານຕຳຫຼວດເນາະ ປ້ອມຕຳຫຼວດທີ່ວ່າເພິ່ນຢູ່ປະຈຳເນາະ ທາງເຂົ້າປາກຊ່ອງ ກະຄືເພິ່ນຊິກວັກເອົາຂ້ອຍສຸເຈົ້າ. ຂ້ອຍແຮງຢ້ານເນາະ ຂ້ອຍແຮງຢ້ານ ແຮງບໍ່ຢາກໃຫ້ເພິ່ນກວັກ ເພິ່ນກະກວັກເອົາຂ້ອຍ. ຂ້ອຍກະເລີຍແບບເຂົ້າໄປຈອດ ເຂົ້າໄປຈອດກະບັງເອີນວ່າຕຳຫຼວດກະເປັນໄວລຸ້ນເນາະ ຕຳຫຼວດໃໝ່ປະມານນີ້ແຫຼະ. ເພິ່ນກະເລີຍຖາມວ່າ ເພາະວ່າລົດເຮົາມັນເປັນລົດຂາຍປານະ ແທ້ເຈົ້າ ມັນຈະມີຖັງປາແລ້ວກະຖັງອົກຊີເນາະ. ເພິ່ນວ່າ ມີປາບໍ່ເນາະ ຂ້ອຍກະເລີຍແບບວ່າ ອໍ ບໍ່ມີເດີ ຂ້ອຍວ່າ ຫົວໜ້າ ບໍ່ມີເດີ ຂ້ອຍວ່າ ຖ້າຫາກວ່າມີປາຫັ້ນ ມື້ນີ້ບໍ່ໄດ້ເອົາປາມາຂາຍ ຄັນມີປາຫັ້ນຊິມາແວ່ ຂ້ອຍກະເລີຍວ່າຊີ້ເນາະ ຊິມາຂາຍໃຫ້ປະມານນີ້ຫັ້ນນະ ຄືຮູ້ໆຫັ້ນແຫຼະ. ຂ້ອຍກະເລີຍແບບຕົກໃຈ ຄິດວ່າເຂົາຊິຖາມຫາໃບຂັບຂີ່ ຄິດວ່າເຂົາຊິຖາມຫາອັນເອກະສານເນາະ ເພາະວ່າເອກະສານລົດ ບໍ່ຮູ້ວ່າຜົວໄວ້ຢູ່ໃສຫັ້ນນະ. ລົດເຮົາກະລົດຕົ້ນຮ້ານມືໜຶ່ງຢູ່ ແຕ່ວ່າເອກະສານລົດມັນຢູ່ເຮືອນປະມານນີ້ຫັ້ນນະ ຕາມທີ່ຈື່ ຜົວບໍ່ໄດ້ເອົາຕິດໄປນຳເນາະ. ນາງກະໃຈວາບໆໆໆ ແລ້ວກະຂີ່ລົດໄປຕໍ່ເດ້ ນາງກະໄປຕໍ່ໄປ ແລ້ວກະໄປຄິດວ່າ ບ້າ ອັນຕຳຫຼວດມັນຊິຮູ້ບໍ່ວ່າເຮົາແອບຂັບລົດເນາະ ແລ້ວກະຢ້ານເພິ່ນໂທໃສ່ກັນຫັ້ນນະ ວ່າເຮົາບໍ່ມີໃບຂັບຂີ່ ເຂົາຊິຈັກບໍ່ ເພາະວ່າຢູ່ເດີ່ນຍົນມັນມັກຊິມີຕຳຫຼວດ ເຂົາຂີ່ໄປຮອດເດີ່ນຍົນ ໄຄແນ່ບໍ່ມີຕຳຫຼວດເດ້ເຈົ້າ. ປ້າ ຂ້ອຍກະໄປຮອດວົງວຽນເນາະ ຮອດວົງວຽນ ອຽວຫົວກັບຢູ່ຫັ້ນແຫຼະເນາະ ກະຊິເຂົ້າໄປໃນເມືອງອີ່ຫຼີກະແບບຍັງບໍ່ກ້າເນາະ ເພາະວ່າແຖວນັ້ນມັນແອອັດອີ່ຫຼີຫັ້ນນະ ລົດມັນແອອັດ ແລ້ວກະຢ້ານຊົນທ້າຍຊົນກົ້ນກັນຫັ້ນແຫຼະ ແຖວໄຟແດງຫັ້ນນະ. ຂ້ອຍກະເລີຍແບບ ກັບຊະ ກັບມາຮອດເຮືອນປອດໄພຄືເກົ່າ.